ເບິ່ງຄວາມພາກພູມໃຈຂອງຊາວລາວທັງປະເທດນະ ກໍຄືໄປເບິ່ງໄຮໄລການແຂ່ງຂັນບານເຕະນັກສຶກສາມະຫາວິທະຍາໄລສາກົນເນາະ ທີ່ວ່າ ສສ ຫວຽດນາມເປັນເຈົ້າພາບເນາະ ເຊິ່ງວ່າລາວເຮົາກໍສົ່ງເຂົ້າໜຶ່ງທີມ ເປັນທີມມະຫາວິທະຍາໄລລາວ ກໍສ້າງຜົນງານຢ່າງໂດດເດັ່ນຊະເຫຼືອເກີນເນາະ ຜ່ານເຂົ້າຮອບສີ່ທີມສຸດທ້າຍນະ ເຊິ່ງວ່າຮອບສີ່ທີມສຸດທ້າຍວັດໃຈຊະເຫຼືອເກີນເນາະ ຫຼັງຈາກທີ່ວ່າສະເໝີກັນໃນເວລາປົກກະຕິ 1 ປະຕູຕໍ່ 1 ເຮັດໃຫ້ຕ້ອງມາຕັດສິນໂດຍການດວນຈຸດໂທດ ກໍນີ້ເປັນບັນຍາກາດການດວນຈຸດໂທດ ເປັນຜູ້ຮັກສາປະຕູຂອງທີມມະຫາວິທະຍາໄລລາວເນາະ ໄດ້ຮັບກ່ອນ ຈັງຫວະນີ້ເປັນທີມມະຫາວິທະຍາໄລມາເລເຊຍເນາະ ທີ່ວ່າໄດ້ພົບກັນໃນຮອບສີ່ທີມສຸດທ້າຍ ຈະໄດ້ຍິງກ່ອນນະ. ທີມມະຫາວິທະຍາໄລມາເລເຊຍຊຸດສີເຫຼືອງເນາະ ສ່ວນວ່າລາວເຮົາໃນຊຸດສີຢາກອອກບົວໆກັນແດ່ນະ ກໍເປັນຈັງຫວະນີ້ຍິງເຂົ້າໄປສະບາຍໆກັນເດ້ ທີມຈາກມະຫາວິທະຍາໄລມາເລເຊຍນະ ຂຶ້ນນຳໄປກ່ອນ 1-0 ນະ ຄາຍຄວາມກົດດັນໄປຫຼາຍນະ. ສ່ວນວ່າລາວເຮົາມາຍິງຈັງຫວະນີ້ນະ ເປັນທີມມະຫາວິທະຍາໄລລາວ ຍິງຈັງຫວະນີ້ ຕຳຄານເນາະ ກໍຖືວ່າກົດດັນສຸດໆກັນເດ້ເນາະ. ເປັນຝ່າຍຂອງທາງດ້ານມາເລເຊຍໄດ້ເຮກ່ອນນະ ເບີ 19 ຂອງທີມມະຫາວິທະຍາໄລລາວຍິງບໍ່ເຂົ້າເນາະ ຕຳຄານອອກໄປເນາະ. ເຮັດໃຫ້ມາເລເຊຍນຳຢູ່ 1-0 ເນາະ. ດຽວມາຕໍ່ກັນທີ່ຈັງຫວະນີ້ ເປັນມາເລເຊຍຍິງເພື່ອເກັບຄວາມໄດ້ປຽບອີກຄັ້ງໜຶ່ງເນາະ ຈະເຂົ້າບໍ່ຈັງຫວະນີ້ ຍິງຈັງຫວະນີ້ ໄປຖືກທາງເນາະ ແຕ່ວ່າບານມັນໄປມຸມຫຼາຍເກີນໄປເນາະ ເຮັດໃຫ້ມາເລເຊຍນຳມາເປັນ 2-0 ກັນແລ້ວເນາະ. ຄວາມກົດດັນຕົກຢູ່ທີ່ລາວເຮົາ ລູກນີ້ຕ້ອງໃຫ້ເຂົ້າເນາະ ເພາະວ່າຖ້າບໍ່ເຂົ້າລູກນີ້ກໍໂອກາດຈະເສຍສູງເນາະ. ເປັນເບີ 23 ຂອງທີມມະຫາໄລລາວເນາະ ຍິງຈັງຫວະນີ້ ນິ້ມໆເນາະ ເຮັດໃຫ້ທີມຊາດລາວກັບມາໄດ້ເນາະ ຍັງມີລຸ້ນກັນຕໍ່ເນາະ. ຕອນນີ້ແມ່ນຕົກກຳລັງຢູ່ 1-2 ເນາະ ຍິງໄປຈັງຫວະນີ້ ເຊບ ຜູ້ຮັກສາປະຕູຂອງມະຫາໄລລາວເຮົາເຊບໄດ້ເນາະ ເບີ 12 ເນາະ ກໍຖືວ່າຕັດຄວາມເສຍປຽບໄປໄດ້ຫຼາຍເຕີບກວ່າເດ້ເນາະ. ຕ້ອງມາເບິ່ງລູກນີ້ ຕ້ອງຍິງໃຫ້ເຂົ້າເນາະ ເພື່ອກັບມາເທົ່າກັນ ທຸກຢ່າງໃຫ້ເທົ່າກັນເນາະ. ມາເບິ່ງວ່າທີມມະຫາໄລລາວຈະເກັບຄວາມໄດ້ປຽບໄດ້ຫຼືບໍ່ ຊ້າຍສັ່ງຫຼືບໍ່ ຊ້າຍສັ່ງ ຈັງຫວະນີ້ເຂົ້າໄປ ທຸກຢ່າງກັບມາເທົ່າກັນເນາະ 2 ປະຕູຕໍ່ 2 ເນາະ ຍິງໄປສາມຄົນເນາະ ພາດໄປຜູ້ລະໜຶ່ງຄົນ ຍິງເຂົ້າສອງຄົນ. ມາເບິ່ງຝ່າຍຂອງມາເລເຊຍຈະໄດ້ຍິງກ່ອນ ຍິງຈັງຫວະນີ້ໄປຄົນລະທາງນະ ມາເລເຊຍເກັບຄວາມໄດ້ປຽບອີກຄັ້ງໜຶ່ງ ຂຶ້ນນຳເປັນ 3-2 ມາທີ່ທີມຈາກລາວເນາະ ທີມມະຫາໄລລາວເນາະ ມາທີ່ຍິງຈັງຫວະນີ້ເຂົ້າໄປເນາະ ກໍຖືວ່າທຸກຢ່າງກັບມາສະເໝີກັນອີກຄັ້ງໜຶ່ງເນາະ ຈາກເບີ 5 ທີມມະຫາໄລລາວເນາະ ຍິງເຂົ້າໄປເນາະ. ລູກສຸດທ້າຍເນາະ ຄົນທີຫ້າເນາະ ກົດດັນສຸດໆເນາະ ທີມໃດຍິງເຂົ້າກໍຖືວ່າຄາຍຄວາມກົດດັນ ເກັບໂອກາດຊະນະໄດ້ເນາະ. ຖ້າເບິ່ງລູກນີ້ ແລ່ນມາຈັງຫວະນີ້ ຍິງຈັງຫວະນີ້ ໂອ້ໂຫ ຂ້າມຄານໄປເນາະ ເຮັດໃຫ້ທີມລາວເຮົາເກັບຄວາມໄດ້ປຽບກັນໄປຫຼາຍເຕີບເລີຍຈັງຫວະນີ້ເນາະ. ຖ້າວ່າຍິງເຂົ້າລູກນີ້ຊະນະໄປເລີຍເນາະ ເພາະວ່າຍິງຄົບຫ້າຄົນກໍແລ້ວນະ. ກໍມາເບິ່ງວ່າຜູ້ໃດຈະເປັນຜູ້ສັງຫານຈັງຫວະນີ້ເນາະ ຈະເປັນຮີໂຣໄດ້ຫຼືບໍ່ເນາະ. ເປັນເບີ 8 ຂອງທີມມະຫາໄລລາວເນາະ ກໍຖືວ່າຕົວເກັ່ງເລີຍລະຜູ້ນີ້ເນາະ. ທີ່ວິນາທີນີ້ຍິງໄປນິ້ມໆ ຊະນະໄປເລີຍເນາະ ທີມຈາກລາວເຮົາ ທີມມະຫາວິທະຍາໄລລາວເນາະ ເອົາຊະນະທີມຈາກມະຫາວິທະຍາໄລມາເລເຊຍໄປ ໃນການດວນຈຸດໂທດໄປ 4 ປະຕູຕໍ່ 3 ເຮັດໃຫ້ຜ່ານເຂົ້າຮອບຊິງຊະນະເລີດເນາະ. ນີ້ກໍເປັນບັນຍາກາດການສະຫຼອງໄຊຊະນະເນາະ ຍິ່ງໃຫຍ່ຊະເຫຼືອເກີນເນາະ. ສະໃຈຊາວລາວທັງປະເທດ ເປັນຄວາມພາກພູມໃຈຂອງຊາວລາວທັງປະເທດກໍໄດ້ເນາະ. ກໍຖືວ່າໂດດເດັ່ນເນາະ. ຊຶ່ງວ່າທີມຊຸດນີ້ກໍນຳໂດຍ ກໍຄືໂຄ້ຊຊ້າງ ຫຼືໂຄ້ຊອຳໄພວັນເນາະ. ນີ້ໂຄ້ຊຊ້າງຍິ້ມອອກເລີຍ ເມື່ອກີ້ແມ່ນກົດດັນສຸດໆເນາະ ລູກທີມຍິງບໍ່ເຂົ້າເນາະ ຖືວ່າຄາຍຄວາມກົດດັນໄປ ໄດ້ສະຫຼອງໄຊກໍໄດ້ເນາະ. ອີກກ້າວດຽວເທົ່ານັ້ນເນາະ ເພື່ອລຸ້ນເປັນແຊ້ມເນາະ ກໍມີໂອກາດເນາະ. ເຊິ່ງວ່າຮອບຊິງຊະນະເລີດເນາະ ທີມມະຫາວິທະຍາໄລລາວຈະໄປພົບກັບທາງດ້ານທີມມະຫາວິທະຍາໄລວັດທະນະທຳ ກິລາ ແລະ ການທ່ອງທ່ຽວແທງຮວານະ ຈາກ ສສ ຫວຽດນາມນະ ເຊິ່ງຈະແຂ່ງຂັນໃນວັນທີ 30 ມີນາ 2025 ເວລາ 16 ໂມງ 30 ນາທີນະ. ສ່ວນວ່າຄູ່ຊິງອັນດັບ 3 ເນາະ ຈະແຂ່ງຂັນຕອນເຊົ້າເນາະ 8 ໂມງ 30 ມະຫາວິທະຍາໄລມາເລເຊຍພົບກັບມະຫາວິທະຍາໄລກຳປູເຈຍ.